ຫຼົກຕາເນາະ ຊິແບບຫຼົກແບບໃດເນາະ ຊິສອນໃຫ້ເບິ່ງເນາະ ວິທີຫຼົກເນາະ. ແຕ່ຂ້ອຍກໍບໍ່ເຄີຍຫຼົກເນາະ ແຕ່ວ່າເຄີຍເຫັນເຂົາເຈົ້າເນາະ ຫຼືວ່າພວກປ້າພວກຫຍັງເຄີຍຫຼົກແບບໃດເນາະ. ນີ້ເນາະ ພາມາເບິ່ງເນາະ. ນີ້ເນາະ ຫຼົກແມ່ນຕ້ອງແກວ່ງນຳເນາະ ເພື່ອບໍ່ໃຫ້ດິນມັນຕິດໃສ່ຮາກເນາະ ໃສ່ຮາກກ້າ. ຖ້າແບບໂຕມັນຕິດແບບນີ້ ເຮົາຊິເຕະກັບຕີນເນາະ ຊິເອົາຕີນເນາະໄປເຕະ. ນີ້ເນາະ ເບິ່ງເນາະ ຫຼົກເລີຍເນາະ. ບໍ່ຢາກເຮັດໄວປານໃດເນາະ ຢ້ານວ່າຄົນເບິ່ງທາງບ້ານນັ້ນ ດຽວຊິເບິ່ງບໍ່ທັນຫັ້ນນະ ກໍເລີຍເຮັດສ່ຳນີ້. ມີອ້ອມມືຄືທຸກຄົນ. ຈາກທີ່ວ່າຫຼົກແລ້ວເນາະ ມັນກໍຊິມີແບບນີ້ເນາະ ເຮັດແບບນີ້ ເພື່ອໃຫ້ກ້າມັນຮອງສະເໝີເນາະ. ເຕະເນາະ ນີ້ ປະມານວ່າເຕະກໍບໍ່ແມ່ນເຕະເນາະ ຈັກຊິວ່າຈັ່ງໃດ ກໍຄືເຫັນຕາມພາບເລີຍທຸກຄົນ. ສີດເນາະ ເວລາມ້ຽນນີ້ເນາະ ມັນຊິມ້ຽນແບບນີ້ເນາະ ຄືເຮົາຊິມ້ຽນນີ້ ເພື່ອມັນຊິເອົາງ່າຍ ເວົ້າແລ້ວເອົາສະບາຍເນາະ. ຊິຫຼົກອີກເນາະ ຊິຫຼົກໃຫ້ພໍ່ແມ່ພີ່ນ້ອງເບິ່ງອີກ. ນີ້ກໍແມ່ນຄວາມໄວເນາະ ນີ້ຊິໂຊຄວາມໄວເທື່ອໜຶ່ງເນາະ ຢ້ານວ່າເບິ່ງບໍ່ທັນ. ນີ້ເນາະ ຄວາມໄວເນາະ ຈາກທີ່ວ່າຫຼົກແລ້ວ ແລ້ວເຕັມກຳມືເນາະ ຫຼືວ່າກຳໜຶ່ງ ຊິເຮັດແບບນີ້ເນາະ ໃຫ້ຮາກມັນສະເໝີໃສ່ກັນເນາະ. ຖ້າໂຕໃດວ່າບໍ່ງາມ ເຮົາກໍຊິເອົາອອກ ໂຕໃດງາມ ເຮົາກໍຊິໄວ້ເລີຍແບບນີ້. ແລ້ວກໍຕີເນາະ ນີ້ທຸກຄົນ ວ່າຜ່ານມາສ່ຳນີ້. ຄລິບຫຼົກກ້າກໍຊິຈົບສ່ຳນີ້ເນາະທຸກຄົນ. ຝາກກົດໄລກົດແຊແດ່ເດີ ແລະ ຝາກຕິດຕາມນຳ.